ສະບາຍດີ, ຂ້ອຍຊິກອຍ ໄລແອັກຊັນ. ມື້ນີ້ຊິມາແນະນຳທ່າໂດດແລັດກາຍບ່າ ຫຼືເອີ້ນວ່າຟູເວີໂລ. ສະເຕັບທີໜຶ່ງ ກິ້ງມ້ວນໜ້າກາຍບ່າທຳມະດາ. ສະເຕັບທີສອງ ຕັ້ງແຂນຫົກສູງເນາະ ຫຼືວ່າເອີ້ນວ່າຫົກສູງ ແລ້ວມ້ວນໜ້າກາຍບ່າ. ສະເຕັບທີສາມ ແອບຢັນຕົວຂຶ້ນ ມ້ວນໜ້າກາຍບ່າ. ສະເຕັບທີສີ່ ຢືນທີ່ສູງແລ້ວກິ້ງມ້ວນລົງ. ສະເຕັບທີຫ້າ ຫາອຸປະກອນໃດໜຶ່ງມາວາງໄວ້ ແລ້ວໂດດແລັດຂ້າມ ເລີ່ມຈາກຕ່ຳຫາສູງ. ສະເຕັບທີຫົກ ເພີ່ມລະດັບຄວາມສູງຂຶ້ນໄປອີກ. ສິ່ງສຳຄັນເຮົາຕ້ອງໄດ້ຝຶກຢ່າງສະໝ່ຳສະເໝີ ເພື່ອໃຫ້ເກີດທັກສະຢ່າງເທບ. ອັນນີ້ແມ່ນທ່າໂດດແລັດມ້ວນໜ້າກາຍບ່າ ຫຼືເອີ້ນວ່າຟູເວີໂລ.